ສະບາຍດີພີ່ນ້ອງ ມື້ນີ້ເຮົາຊິພາມາເບິ່ງໜໍ່ໄມ້ໄຟປ່ານຳພີ່ນ້ອງເນາະ. ຫັ້ນແຫຼະ ອັນດັບແລກເນາະພີ່ນ້ອງເນາະ ສາວພຽວຖ່າຍລວງຕັ້ງເດີ. ຄລິບນີ້ໃຫ້ພີ່ນ້ອງເບິ່ງລວງຕັ້ງ ເພາະວ່າຖ້າໄປເບິ່ງລວງນອນ ພາບມັນຈະແຄບ ພາບມັນຈະນ້ອຍເດີພີ່ນ້ອງເດີ. ຕ້ອງເບິ່ງລວງຕັ້ງເທົ່ານັ້ນເດີພີ່ນ້ອງ. ຕັ້ງໂທລະສັບຂຶ້ນໃຫ້ເບິ່ງລວງຕັ້ງ ດຽວພາບເພິ່ນຈະໃຫຍ່ເອງເນາະ. ເຮົາຕ້ອງເກີ່ນໄວ້ກ່ອນ. ມື້ນີ້ເຮົາຊິພາມາເບິ່ງໜໍ່ໄມ້ພີ່ນ້ອງ ວ່າຢາກກິນແກງໜໍ່ໄມ້ໄຟປ່າ ຊິພາມາເບິ່ງວ່າມັນອອກຫຼືຍັງເນາະ ເພາະວ່າຝົນກໍຕົກຫຼາຍມື້ເຕີບລະ. ກະຫາຢູ່ປ່ານີ້ລະພີ່ນ້ອງ ໜໍ່ໄມ້ໄຟປ່າເນາະ ຫາເອົາໄປແກງເບິ່ງ ຄືຊິຫວານຈ້ວຍໆ. ມາເບິ່ງເລີຍເນາະພີ່ນ້ອງວ່າມັນຊິອອກບໍ່ມື້ນີ້. ເຮົາຊິເອົາໜໍ່ໄມ້ເດີພີ່ນ້ອງ ໜໍ່ໄມ້ໄຜ່. ພີ້ ໜໍ່ມັນ ເຮີ້ຍ ບໍ່ແມ່ນໜໍ່ມັນເນາະ ໜໍ່ໄມ້. ກຳລັງຂຶ້ນເນາະ ຝົນຕົກໃສ່ກະເບິດແຕ່ແນວກິນ. ໂອ້ ໜໍ່ກຳລັງອອກ ໜໍ່ຕີນເຕົ່າເນາະ ອັນນີ້ເອີ້ນ ປາດເອົາເລີຍ. ນີ້ ແກງຫວານແທ້ເດ້ນີ້. ຍຸງກໍຫຼາຍໆ ບໍ່ໄດ້ເອົາສຽມມາເນາະ ແຕ່ມີດນີ້ລະ ປາດບໍ່ເຂົ້າ. ນີ້ ເບິ່ງອີກກ່ອນ ໜໍ່ກຳລັງເກີດ. ອຸ້ຍ ຍຸງ ຍຸງ ນີ້ນ້ອງນ້ອຍ ຍັງບໍ່ເອົາ ຝາກພຸ້ນ. ແອ້ວ ນ້ອຍແທ້. ນີ້ ເອົາຕີນເຕົ່າເນາະ ກຳລັງເກີດ. ໄປເບິ່ງສຸມໃໝ່. ໂອ້ ເປັນຕາເອົາໄປເຮັດອັນນັ້ນແທ້ ເຮັດຄັນເບັດ. ຍຸງຫຼາຍຄັກ ນີ້ພີ່ນ້ອງ ສູງລະ. ຫັກບໍ່ໄດ້. ນີ້ ໂອ້ ບໍ່ໄດ້ເອົາສຽມມາເນາະ ຊິເອົາຈັ່ງໃດລະບັດນີ້? ມັນຕ້ອງໃຊ້ຄວາມສາມາດນີ້. ເລື່ອຍເອົາ ນີ້ ອູ້ຍ ອ່ອນຄັກ ຜູ້ ບຶ້ຍ ຂາວຈານບານ. ນີ້ ອຸ້ຍ ຍຸງ ຍຸງຫຼາຍໆ ປ່າໄຜ່. ເອົ້າ ແກງໄດ້ລະ ພໍ ອອກໄວ້ບັດທີນີ້. ດຽວເບິ່ງຕົ້ນໄມ້ ເມື່ອຍ ມາດູ ປ້າ ໂຕນີ້ຫຍັງນີ້ ຄືໃຫຍ່ຄັກແທ້. ໂອ້ ສາມຄົນໂອບ ພຸ້ນເນາະ. ປ້າ ບໍ່ໃຫຍ່ເນາະ ປ້າ ແຕ່ມາຂູດເຫຼັກເນາະ ເປັນຕາມາຂູດເຫຼັກ ໃຫຍ່ຄັກເນາະ. ປ້າ ພີ່ນ້ອງ ໃຫຍ່ແຮງ ພຸ້ນເນາະ. ໂອ້ຍ ຈັກປີພີ່ນ້ອງວະ ຮອດ 100 ປີບໍ່ ຕົ້ນໄມ້ຕົ້ນນີ້ ໃຫຍ່ຄັກເນາະ ອຸດົມສົມບູນຂອງປ່າ. ອັນນີ້ພີ່ນ້ອງ ແລ້ວກະບໍ່ໄດ້ວ່າຊິມາເອົາແຕ່ໜໍ່ໄມ້ຢ່າງດຽວ ເພາະວ່າເຮົາຖືໂອກາດມາເອົາອັນອີ່ຫຼອກ ອັນໃຫ້ພີ່ນ້ອງເພິ່ນຝັ່ງໄທທີ່ເພິ່ນສັ່ງເນາະ ສົ່ງໄປກຸງເທບເນາະພີ່ນ້ອງເນາະ ເພິ່ນສັ່ງ ເຮົາກໍຊິ ມາເອົາອີ່ຫຼອງໃຫ້ເພິ່ນພ້ອມ ແລ້ວກໍພໍດີມາເອົາໜໍ່ໄມ້ໄຟປ່າເລີຍ ໜໍ່ໄມ້ກໍໄດ້ພໍແກງ ແລ້ວເຮົາກໍຊິມາຫຼົກເອົາອີ່ຫຼອງນະພີ່ນ້ອງ. ອີ່ຫຼອງກໍງາມໆ ປ່ານີ້ ມີແຕ່ຍອດອັນໃຫຍ່ໆ ອ່ອນໆ ສາວພຽວກໍເລືອກເອົາແຕ່ອ່ອນໆເດີພີ່ນ້ອງເດີ. ຖ້າເອົາທີ່ມັນແກ່ແລ້ວມັນຈະເປັນສ້ຽນເນາະ ມັນຈະຄັນພ້ອມ. ຖ້າຍັງອ່ອນໆແບບນີ້ມັນກະຈະເອົາໄປລວກ ລວກນ້ຳມາໜຶ່ງ ແລ້ວກະແກງໄດ້ເລີຍ ມັນຈະຫວານ ແລ້ວກະອ່ອນພີ່ນ້ອງ. ແກງດົນບໍ່ໄດ້ເດີພີ່ນ້ອງ ມັນຊິເລະ ບໍ່ໄດ້ຍຳ ມັນອ່ອນແຮງ. ສາວພຽວຈະເລືອກຄັດເອົາແຕ່ອ່ອນໆໃຫ້ເລີຍເດີ ມັນຈະລຳໃຫຍ່ແຮງອີ່ຫຼອງນະ. ປ່ານີ້ອຸດົມສົມບູນ ແລ້ວກະຖ່າຍລົງອັນແອັບຟ້າເນາະ ອັນພີ່ນ້ອງເພິ່ນອອນຊອນ ອອນຊອນ ບ້ານເພິ່ນມັນຈະລຳນ້ອຍເພິ່ນວ່ານະ ລຳເທົ່າແບບວ່ານ້ອຍໆເພິ່ນວ່ານະ. ອັນສະອອນອີ່ຫຼອກ ອັນບ້ານສາວພຽວມີແຕ່ລຳໃຫຍ່ໆເພິ່ນວ່າ ແກງເປັນຕາຫວານດີ. ແມ່ນພີ່ນ້ອງ ຫວານແຮງຫັ້ນແຫຼະ. ອີ່ຫຼອກກະຊ່ວງນີ້ກະຫຼາຍແຮງພີ່ນ້ອງເອີຍ ມີແຕ່ລຳອ່ອນໆງາມໆ ສາວພຽວທັງຫຼົກທັງສະອອນຫັ້ນແຫຼະພີ່ນ້ອງ. ກິນກະກິນດຸແຫຼະເນາະ ແຕ່ວ່າມາຫາໃຫ້ພີ່ນ້ອງກະມ່ວນໄປນຳ ສະອອນເນາະພີ່ນ້ອງເນາະ. ຫຼົກເອົາ ຫຼົກເອົາເລີຍ ມີແຕ່ລຳງາມໆ. ອີ່ຫຼອກອີ່ຫຼາຍເນາະ ບາງໝ່ອງເພິ່ນກໍເອີ້ນອີ່ຫຼາຍ ເຫັນບໍ່ ລຳມັນຈະຫຼາຍ ລະຕ່າງຈາກບຸກເນາະ ບຸກເພິ່ນຈະລຳໃຫຍ່ ອີ່ຫຼອກກະຈະລຳນ້ອຍ ແລ້ວກະລຳກ້ຽງໆພີ່ນ້ອງ ກະແຊບຄືກັນເນາະ. ແຕ່ວ່າທາງນີ້ເພິ່ນຈະນິຍົມກິນອີ່ຫຼອກຫັ້ນນະ ອີ່ຫຼອກມັນຈະຄັນນ້ອຍກວ່າບຸກ ບຸກຈະ ວິທີການກໍຄືລວກນ້ຳສອງນ້ຳ ອີ່ຫຼອກນີ້ລວກນ້ຳນ້ຳດຽວກະບໍ່ຄັນແລ້ວເນາະ. ຖ້າໃຜຮູ້ຈັກກິນເພິ່ນກະຈະເອົາໄປລວກອີ່ຫຍັງກ່ອນເດີ ເວລາເອົາໄປແກງພີ່ນ້ອງ ໄປແກງໄປອ່ອມໄດ້ເບິດເລີຍ ຫຼາຍໆ ຫຼາຍແຮງ. ເພິ່ນກະຈະເລີ່ມຂຶ້ນມາຫຼາຍ ແລ້ວກະຈະເລີ່ມແກ່ໄປກະມີເນາະພີ່ນ້ອງເນາະ ທັງອ່ອນທັງແກ່. ເຮົາກໍຈະເລືອກເອົາໂຕອ່ອນນີ້ລະ ຈັກໜ້ອຍກະຊິຫວາຍແລ້ວເດ້ພີ່ນ້ອງ ບໍ່ແມ່ນຫວາຍເນາະ ຈັກໜ້ອຍກະແກ່ໄປເບິດແລ້ວ. ເຮົາກະຊ່ວງນີ້ກະຟ້າວກິນ ມັນຊິແກ່ເບິດແລ້ວກະຖ້າອີກທີກະປີໜ້າຈັ່ງຊິໄດ້ກິນ. ຖ້າວ່າມີເວລາວ່າງກໍຄືມາຫຼົກ ແລ້ວກໍໄປໜຶ້ງໃສ່ຕູ້ເຢັນໄວ້ກິນຍາມທີ່ເພິ່ນເບິດນະພີ່ນ້ອງ ມັນຈັ່ງໄດ້ກິນຕະຫຼອດປີ. ຫັ້ນລະ ສາວພຽວກະເອົາເມືອໄວ້ໃສ່ຕູ້ເຢັນແດ່ ກະຈະຝາກໄປທາງກຸງເທບໃຫ້ພີ່ນ້ອງເພິ່ນເນາະພີ່ນ້ອງເນາະ ໃຫ້ເພິ່ນເອົາໄປແກງ. ກຳລັງຫຼາຍຊ່ວງນີ້ ກິນຊ່ວງນີ້ແຫຼະ ຈັກໜ້ອຍກະຊິເບິດແຫຼະ. ຫັ້ນລະພີ່ນ້ອງ ຊົມເພີນໆໄປນຳກັນເລີຍ. ມາພີ່ນ້ອງ ເຂົ້າປ່າເຂົ້າດົງເຫັນຫຍັງກໍເກັບ ເກັບໝາກກະບົກພີ່ນ້ອງ ຈັກຊິຍັງອັນດີຂ້ອຍບໍ່ບຸ ແຕ່ຊ່ວງນີ້ມັນຈັກເນົ່າເດ້ພີ່ນ້ອງ ເກັບໄປລອງຜ່າເບິ່ງເນາະ ຖ້າດີກໍຜ່າ ບໍ່ດີກໍຖິ້ມ ກໍຍັງບໍ່ທັນຮູ້ ບໍ່ທັນໄດ້ຜ່າເບິ່ງ ບໍ່ທັນໄດ້ພິສູດເນາະ ເກັບໄປຜ່າກິນລອງເບິ່ງ. ຕົ້ນໝາກກະບົກນະຫຼາຍ ຖ້າວ່າຢາກເກັບ ສາວພຽວກໍຕ້ອງເກັບຊ່ວງທີ່ມັນແບບບໍ່ແມ່ນຖືກຝົນ ຖ້າຖືກຝົນມັນຈັກເນົ່າພີ່ນ້ອງ ຈະເກັບຊ່ວງທີ່ມັນນັ້ນ ຊ່ວງໜຶ່ງຫັ້ນນະ ບໍ່ທັນຝົນຕົກນະພີ່ນ້ອງ ແຕ່ວ່າຊ່ວງສາວພຽວບໍ່ໄດ້ມາຊ່ວງນັ້ນ ມາຊ່ວງນີ້ກໍເລີຍ ເອົາ ເກັບໄປເບິ່ງ ໄປສ່ຽງເບິ່ງວ່າມັນຊິເນົ່າຫຼືຊິດີເນາະ ບໍ່ຈັກ ຫຼາຍແຮງ ຫັ້ນແຫຼະ ຜົນລະໄມ້ປ່ານະພີ່ນ້ອງ. ຫັ້ນແຫຼະພີ່ນ້ອງ ເຮົາກໍເດີນທາງມາເຖິງທ້າຍຄລິບແລ້ວເນາະ ເຮົາກະ ນັ້ນແຫຼະ ຂໍຂອບຄຸນທຸກທ່ານທີ່ເຂົ້າມາຕິດຕາມຮັບຊົມເດີຈ້າພີ່ນ້ອງ ຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ສາວພຽວເຮັດຄລິບຕໍ່ໆໄປເດີພີ່ນ້ອງ. ມື້ນີ້ກະເອົາບັນຍາກາດຊົມປ່າຊົມດົງມາຝາກອີກແລ້ວ ສຳລັບມື້ນີ້ກະບາຍບາຍ.